ສະບາຍດີຊາວໂລກ. ຫຼັງຈາກຝົນຕົກປະມານມື້ໜຶ່ງສອງມື້ ຂຶ້ນມາເບິ່ງໜໍ່ໄມ້ ໄມ້ທີ່ເຮົາເອົາຂີ້ແກບປົກໄວ້ເນາະ ຊິກະເລີ່ມແຕກໜໍ່ແລ້ວໃດ໋. ແຕ່ວ່າຜົນງານໄກ່ເຂ່ຍແຮງໂຄດຄູນເລີຍ ຈັກໄກ່ໃຜ. ມັນກະຖືວ່າຂຶ້ນໂຄດໄວເລີຍນີ້ ໜຶ່ງ ອັນນີ້ໜໍ່ໄມ້ບົງ ແຕ່ວ່າໄກ່ນະຕິມາເຂ່ຍເອົາແຖວ ລອດ. ນີ້ ຖ້າເຮົາປົກໄວ້ແບບນີ້ ເຮົາເອົາຂີ້ເຫີຫີນ ຂີ້ຫຍັງໃສ່ ມັນຈະບໍ່ເຂ່ຍ. ແຕ່ໂຕນັ້ນບໍ່ໄດ້ເອົາໃສ່ ເຂ່ຍເອົາແທ້ວ່າ. ຍັງເຫຼືອຫຼາຍກໍເລີຍທີ່ເຮົາຍັງບໍ່ໄດ້ແບບວ່າເອົາຂີ້ດິນມາປ້ອງ ແລ້ວກໍເອົາຝຸ່ນມາໃສ່ ຍັງເຫຼືອຫຼາຍກໍ.